ຍຸດໆ ຈົນດັງຄຶກ. ຫາກເວົ້າຈັ່ງໃດຍັງບໍ່ເລີຍທາງນີ້ ຂອບຜູ້ໃດມາຫຍຸ້ງໄປຊັ້ນເລີຍ. ແມ່ນຫຍັງຍຸດ? ອ້າວ ມັນຢູ່ພື້ນນີ້ແຫຼະ. ພື້ນດິນນີ້? ແມ່ນ. ດັງເລີຍ. ມັນເຮັດງຶດ ງຶດບາດດຽວ ບາດດຽວ ແລ້ວບໍ່ໄດ້ຫຼາຍເທື່ອໃດ. ມັນສະເທືອນບໍ່? ແມ່ນ. ຄືວ່າມີແນວຫຼອດຫຍັງໆ ຄືລົດໂລມານີ້ນະ ບາງທີເອີຍ. ມີທາງເທິງຫົວນີ້. ຜູ້ດຽວໂລດ. ເຈົ້າເຫັນ ເຈົ້າໄດ້ຍິນຜູ້ດຽວບໍ່? ນະ ກໍຂ້ອຍນອນນີ້ ນີ້ ທາງເທິງຫົວນີ້. ດຽວ ມັນວຸດໄປເລີຍຕິ? ວຸດມາທາງນີ້ ຄືທາງເໜືອ. ກາງຄືນບໍ່ ກາງເວັນ? ກາງຄືນແລ້ວ. ເດິກແລ້ວ? 8 9 ໂມງ. ອັນນີ້ນີ້ ເຮີ້ຍ ມັນຫຍັງເຮີ້ຍ ອັນ ມັນຫຍັງໃຜມາຖິ້ມມັນ ໄມ້ກະດຸດແຖວນີ້ ອັນ ຍຸດດຽວ ມັນເປັນຄື້ນ ຄື້ນໄປນະ. ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເອີຍເນາະ. ໂດຍ ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍ ມື້ນີ້ພີ່ນ້ອງເອີຍ ເຂົ້າມາຫາທາງລຸງນ້ອຍເພິ່ນອີກຄືເກົ່າ ມື້ນີ້ພີ່ນ້ອງເນາະ. ພໍດີຊິລົງມາຫາທາງລຸງນ້ອຍເພິ່ນພີ່ນ້ອງເອີຍ ມື້ນີ້ ເພິ່ນໂທໄປຫາບ່າວເທ່ວ່າບໍ່ໄດ້ລົງມາບໍ່ ວ່າຊັ້ນເນາະ. ຂຽດເນາະທ່ານຜູ້ຊົມເນາະ ເປັນຂຽດແຫ້ງ ເຫັນປ້າເພິ່ນວ່າອັນຢູ່. ໂອ້ ໄປທາງໃດເດ້ ມິດສະໝ້ອຍສະໝີແທ້ນີ້. ປາໂຕ ຈາມເຊວຢູ່ເນາະ. ອໍ ຕິໂຕ ໂອ້ ສະບາຍດີເດີ. ຢູ່ຖ້ຳແທ້ນະ ເຮັດຫຍັງຢູ່ຫັ້ນນະ? ໂຕ ເອົາ ລຸງນ້ອຍ ສະບາຍດີລຸງນ້ອຍ. ສະບາຍດີ ສະບາຍດີ. ໂດຍ ຖ້າກັນຕຳກໍເຂົ້າໄປເນາະ ເຈົ້າກໍເນາະ. ເອົາ ລອກມາໄດ້ບໍ່ບາດນີ້? ເຮົາຊິນັ່ງຕັງ ເອົາເມື່ອຍ. ໂດຍ ເປັນຈັ່ງໃດ ໂທຫາຢາກກິນແກງຜັກຂີ້ເຫຼັກຊັ້ນບໍ່? ມັນບໍ່ມີ. ສະບາຍດີ. ສະບາຍດີ. ມັນບໍ່ມີ ບ້ານເຮົາເຂົາບໍ່ໄດ້ຂາຍຄືຢູ່ສະຫວັນເດ້. ສະຫວັນລະເພິ່ນເຮັດຮ້ານອາຫານຂາຍກັບເຂົ້າ ຢູ່ເຊໂນບໍ່ມີເດ້. ໄປຊື້ຫຍ້າໃຫ້ເຂົາວານນີ້ ຈົວ ສວນວານ ເສຍຫຍ້າ ຈູດພ້ອມ. ຕົ້ນນັ້ນແຫຼະ ເພິ່ນຈ້າງບໍ່? ຈ້າງຄາວດຽວລະ 50. ໃນໃສອັນນະ? 50 ພັນ. 50 ພັນ. ໂດຍ ມາຢູ່ວານ ກະອ້ອມຮົ້ວໃສ່ເພິ່ນຫັ້ນແດ່. ໂດຍ ໄດ້ 50 ຕິ? ໂດຍ ເສຍຜູ້ດຽວນະບໍ່? ແມ່ນ ຄາວດຽວນະ ຄາວດຽວ. ຫຍ້າບໍ່ຫຼາຍປານໃດນະ ນີ້ເບິ່ງ. ນ້ຳຫຍ້າຍຸບປານໃດ ມັນເປັນ ໂອ້ ນ້ຳຫຍ້າຍຸບ ເຕີບແລ້ວ ຕອນນີ້ປາພຸ້ນ. ເອົາ ຂຽດນີ້. ສະບາຍດີ. ໂດຍ ວ່າໃສ່ຢາຂຽດເນາະ ຊິໄດ້ກິນຊື້ມາໃຫ້ແຫຼະ. ແກງກິນແລ້ວ. ເຈົ້າມາປີ້ງແລ້ວກໍປົ່ນບາດນີ້. ບໍ່ໄດ້ກິນແຕ່ໂຕແລ້ວ. ໂດຍ ເຂົາໃສ່ຮຽບຮ້ອຍເລີຍ. ໃສ່ແລ້ວ ເພິ່ນເອືອບອັນຫຍັງຮຽບຮ້ອຍແລ້ວ. ແກງກິນແລ້ວ. ມັນຊິແຊບບໍ່ ແກງຂຽດແຫ້ງ? ປົ່ນ. ປົ່ນກິນ ຫຼືວ່າແກງກິນກໍແລ້ວແຕ່ ໃສ່ຜັກໃສ່ຫຍັງຫັ້ນແຫຼະ. ເປັນໃດ ສະບາຍດີບໍ່? ບໍ່ໄດ້ມາສອງມື້ສາມມື້. ໂອ້ຍ ວ່າກະໄປຫາວຽກກະສອງມື້ແລ້ວ ໄປໃຫ້ເຮັດວຽກກະ ເສຍຫຍ້າມັນຕົ້ນໃຫ້ເພິ່ນ ເພິ່ນຮ້ອງ ມານີ້ ມານີ້ ມາເສຍນີ້ລຸງເຈົ້າ. ເຈົ້າເຮັດຄັກ. ເພິ່ນຈ້າງຂຸດອັນນັ້ນບໍ່ ຂຸດຮ່ອງບໍ່? ບໍ່ ເສຍນີ້ແຫຼະ. ເສຍ ຍັງວ່າຈ້າງຂຸດຮ່ອງຂຸດຫຍັງໃຫ້. ຍັງບໍ່ໄດ້ນອນບໍ່ຄືນ ວ່າຈັ່ງໃດ? ບໍ່ແລ້ວ ມັນເຮົານອນແລ້ວມັນໜາວເດ້. ນັ່ງໄກເດ້ປ້າ ມານັ່ງພີ້ກວ່າ. ພີ້ມານັ່ງຮຽງກັນພີ້ ໜ້າກ້ອນດິນບລັອກ. ຮະ? ໃຜບໍ່ໃຫ້ນັ່ງ? ກໍມານັ່ງນະແມ່. ເຮືອນເຈົ້າ ເຮືອນເຈົ້າ ເຈົ້າບໍ່ຢ້ານເຂົາບໍ່ໃຫ້ນັ່ງ? ຢ້ານວ່າບໍ່ໄດ້ເຮັດຫຍັງນະ ທີ່ແທ້ກໍເພິ່ນເຮັດຫຍັງກໍບໍ່ໄດ້ ເມື່ອຍມຶນນັ້ນແຫຼະ. ຢ້ານ FC ເພິ່ນເວົ້າວ່າບໍ່ເຮັດຫຍັງ. ນັ່ງບໍ່ພໍແຕ່ເງິນ ບໍ່ແມ່ນເຮັດຢູ່ ແຕ່ກໍເຮັດບໍ່ໄດ້. ເປັນເລື່ອງ. ບໍ່ເປັນຫຍັງດອກ ເຮົານັ່ງກໍຊິເປັນຫຍັງ ຖ້ານັ່ງແລ້ວຍັງນັ່ງຍາກເລີຍ. ເຮັດກໍບໍ່ໄດ້ວ່າຫຍັງ. ເຈົ້າກໍດູແລໄປ ແລ້ວລາວກໍປ່ວຍຊິໄດ້ນີ້ ເຮັດຫຍັງກໍບໍ່ໄດ້ເນາະ. ດຽວເຮັດແລ້ວກໍມຶນຕີນມຶນມື. ຄັນເຮັດໄດ້ກໍເຮັດເລີຍຕິ. ເຈັບອັນນີ້ບີບ. ຄັນເຮັດໄດ້ເຮັດ. ທາຢາ. ເກົ່າກໍເພິ່ນເຮັດໄປເລີຍ. ປູກມະເຂືອມະແຂ້ງ ພໍໄດ້ກິນ. ໂດຍ ເພິ່ນເຮັດອັນນີ້. ປີນີ້ບໍ່ໄຫວ ປີນີ້ ປີນີ້ບໍ່ໄດ້ເຮັດ. ຂະໜາດຊິລຸກຍ່າງໄປຍ່າງມາຍັງຍາກແລ້ວເນາະ. ອະນາໄມອັນນີ້ແຕ່ເຊົ້ານີ້ ທີ່ບໍ່ຫົກ ສະອາດສະອ້ານເນາະນະ. ໂດຍ ກະຖົມຕົວນັ້ນ FC ເພິ່ນວ່າບ້ານລຸງນ້ອຍສະອາດອີ່ຫຼີເພິ່ນວ່າ ເພິ່ນຊົມ. ແມ່ນແລ້ວ ຢ້ານມີຍຸງມີຫຍັງຫັ້ນນະ. ກວາດ ດົນໆກວາດເທື່ອໜຶ່ງ. ຢ້ານມີຍຸງ ຢ້ານມັນສົກກະປົກນັ້ນແຫຼະ ແຂກຄົນມາ ເຮືອນນີ້ຫົກແລ້ວວ່າແຫຼະ ເຮົາກໍເກັບກວາດຈູດໄປນຳ ຕົວໃດມັນນັ້ນກໍ ມັນຫຼົ່ນກໍກວາດນຳ. ບັດນີ້ຊຸມເຈົ້າເອົາຂຶ້ນໄປດັງເທິງບໍ່ບັດນີ້? ດັງພຸ້ນແຫຼະ ມັນລົມ. ດັງຫັ້ນກໍໄດ້ ຊິເປັນຫຍັງ? ຂໍດັງນຳເພິ່ນເລີຍ. ຮະ? ຂໍດັງໃຜ? ຂໍດັງນຳ ຜູ້ໃຫຍ່ ເຈົ້າທີ່ເຈົ້າ ບໍ່ ເຈົ້າທີ່ເຈົ້າດອນນີ້ແຫຼະ. ຜູ້ໃຫຍ່ຈະໄຫວ້ປະເທດໄທ ຮັກສາເອົາ. ຂຶ້ນດັງກໍໄດ້ ຊິເປັນຫຍັງ ມັນບໍ່ໄດ້ດຳດອກ ພວກສູງມາຫາສູງ. ຄັນວ່າໄຟລຸກຖ້ວມຫົວດັບນັ້ນ ໃນຫັ້ນຈຸໜຶ່ງເຂົ້າໜຶ່ງນັ້ນຊື່ໆ. ມັນປອດໂປ່ງ ມັນກໍລົມພັດ ມັນກໍປິວມັນອອກໄປ ຊິເປັນຫຍັງ? ມັນບໍ່ໄດ້ແອອັດເດ້. ພາກັນກິນເຂົ້າກັບຫຍັງມື້ນີ້? ແກງໝາກເລັ່ນ ແລ້ວກໍກັບໜັງອັນນັ້ນນະ ເຈົ້າໄປຊື້ ພໍດີຍ່າງ ຮອດໃຊ່ບໍ່? ຮອດນັ່ງ ຮອດນັ່ງ. ໄປເອງພຸ້ນ. ຍ່າງອອກກຳລັງກາຍໄປນຳຫັ້ນແຫຼະ. ນັ່ງກໍຊຸບໃສ່ໝາກເຟືອງຫັ້ນເດ້. ໃສ່ຖົງ ອອກກຳລັງກາຍ. ເຈົ້າຍ່າງໄປໂລດ ຍ່າງຈົນ ບໍ່ໄປ. ຍ່າງໄປຮອດຕະຫຼາດ. ຕະຫຼາດໂພນຊິມ. ໄປແຕ່ເຊົ້າພຸ້ນ. ໄປແຕ່ເຊົ້າ. ເອົາ ຕອນເຊົ້າເພິ່ນກໍລົງບໍ່ສະຕະຫຼາດນີ້? ລົງແລ້ວ ຕອນເຊົ້າເຂົາຂາຍຄູ່ມື້ໄດ໋. ຕອນແລງລົງ. ຍ່າງ ຄ່ອຍຍ່າງຄ່ອຍນັ້ນແຫຼະ ອອກກຳລັງກາຍໄປເລີຍ. ເມື່ອຍກໍເຊົາເນາະ. ບັດຍ່າງກັບບ້ານຈົນວ່າ ເປັນໃດ ຊິບໍ່ຮອດບໍ່? ລຸງນ້ອຍໄປຮັບ. ບໍ່ໄຫວເດ້ ນີ້ລະເບກເອົາບັດນີ້ ມັນເມື່ອຍ. ອອງເອົາບໍ່? ລາວກໍບໍ່ໄປຊ້ຳ. ບໍ່ໄປຊ້ຳ. ໃສ ເຈົ້າຮ້ອງລາວຢູ່ໃສນະ? ຮ້ອງຢູ່ພຸ້ນແລ້ວ ລາວກໍບໍ່ໄດ້ຍິນດອກ. ໄປຄືເກົ່າແຫຼະເນາະ ໃສລະອັນນັ້ນນະ ໃຫ້ລາວເບກມາບໍ່? ໃຫ້ລາວອອງບໍ່? ບໍ່ ແນ່ ຍ່າງມາຄືເກົ່າ. ມີລໍ້ ຢ່າລໍ້ໄປຍູ້ເອົາ. ໜາວບໍ່? ໜາວບໍ່ຕອນກາງຄືນ? ໜາວແລ້ວ ບັດເດິກມາໜາວ. ໜາວ ຢ່າວ່າຝົນຕົກທາງອື່ນແລ້ວມັນອັນນັ້ນ ມັນ ມັນ ຝັ່ງໄທກະຕຶກອີ່ຫຍັງຖະຫຼົ່ມ ຕິດຕາມຂ່າວຢູ່ບໍ່? ຟັງອັນນັ້ນຢູ່ບໍ່? ເບິ່ງນຳເຂົາຫັ້ນແຫຼະ ເບິ່ງນຳເຂົາໜ້ອຍໜຶ່ງ ບໍ່ໄດ້ເບິ່ງ ເບິ່ງລະໆລີດໆໄປຫັ້ນແຫຼະ ຂອງເພິ່ນ ຂອງເອງຈະເບິ່ງ. ເປັນຕາຢ້ານເນາະ. ໂດຍ. ຖະຫຼົ່ມແບບອັນນັ້ນເລີຍພີ່ນ້ອງ ແບບບໍ່ໄດ້ຕັ້ງໂຕ ຄົນໜີຕາຍແຕ່ຄື ຕາຍຫຼາຍ. ບ້ານເຮົາຈັກວ່າຊິນັ້ນບໍ່ຈັກ. ຈັກແລ້ວບໍ່ຮູ້. ບ້ານເຮົາບໍ່ມີດອກ. ໂອ້ຍ ເຫັນວ່າເນາະ ເລືອກອັນ ເປືອກໂລກມັນເຄື່ອນໄຫວເດ້ຊະ. ແມ່ນ ມັນກໍຊິໄຫວເບິດແຫຼະ. ຫຼາຍປີວ່າ. ມັນອັນນັ້ນແຫຼະ ມັນແບບ ຊິວ່າຈັ່ງໃດ ດົນເກີດເທື່ອໜຶ່ງດອກ ອັນນີ້ນະ ແລ້ວມັນ ຄຳວ່າເປືອກໂລກມັນເຄື່ອນນີ້ ມັນກໍຕ້ອງເຄື່ອນເບິດໜ່ວຍໂລກນີ້ໃດ. ກໍແມ່ນນັ້ນແຫຼະ. ເພາະໂລກຕອນນີ້ມັນໝູນໆໆໆ ຄັນຢຸດໜ້ອຍໜຶ່ງນີ້ກໍຕາຍໄປເລີຍຄົນນະ. ອັນບ້ານເຮົານີ້ ປະເທດເຮົາ ໂລກເຮົານີ້ ອັນນີ້ລາວນີ້ ກໍມັນລົງມາໜຶ່ງໝົດໂລດແຫຼະ. ເປັນຈັ່ງໃດຊະ ລູກສາວເຈົ້າທາງວຽງບໍ່ໄດ້ເຄື່ອນໄຫວຢູ່ບໍ່? ໂອ້ຍ ເຂົາກໍເບິ່ງ ເຂົາກໍຮູ້ໝົດ. ແລ້ວ ບໍ່ ອັນນັ້ນຫັ້ນນະ ອັນ ມັນບໍ່ໄດ້ ອັນ ແຜ່ນດິນໄຫວບໍ່ທາງວຽງ? ເຂົາບໍ່ໄດ້ສົນໃຈ ເຂົາວ່າຢ່າແຫຼະ ເລື່ອງຂອງເຂົາເທົ່ານັ້ນແຫຼະ. ເລື່ອງຂອງເຂົາ ບໍ່ ຄວາມໝາຍນະ ແຜ່ນດິນຢູ່ວຽງນະ ມັນບໍ່ໄດ້ເຄື່ອນ ມັນບໍ່ໄດ້ເຄື່ອນໄຫວບໍ່? ມັນບໍ່ໄດ້ໄຫວບໍ່? ອັນນີ້ຄັນລຸງນ້ອຍນີ້ຢູ່ອັນນີ້ ທາງຕົວເຮືອນນີ້ ຈະເມືອແລ້ວເນາະ 8 9 ໂມງ ຊິຄ່ອຍນອນ ຍຸດໆ ດັງຄຶກ. ຫາກເວົ້າຈັ່ງໃດບໍ່ທາງ ຂໍຜູ້ໃດມາຢູ່ໄປຊັ້ງເລີຍ. ແມ່ນຫຍັງຍຸດ? ອ້າວ ມັນຢູ່ພື້ນນີ້ແຫຼະ. ພື້ນດິນນີ້? ແມ່ນ. ດັງເລີຍ. ມັນເຮັດງຶດ ງຶດເທື່ອດຽວ ດຽວ ມັນໄດ້ຫຼາຍເທື່ອເລີຍ. ມັນສະເທືອນບໍ່? ແມ່ນ. ຄືວ່າມີແນວຫຼອດຫຍັງໆ ຄືລົດໂລມານີ້ນະ ບາງທີເອີຍ. ມີທາງຕົງໂຫນີ້. ດຽວລົດ ເອົ້າ ຂໍໄປຊັ້ງອັນນີ້ ຫູມັນມາທາງນີ້ບໍ່ ຈະເວົ້າຜູ້ເຮົາໄປເວົ້າສູ່ໃຜຟັງເດ້. ພະຍານາກບໍ່ເນາະ? ສູ່ເຈົ້າຟັງມື້ນີ້ແຫຼະ. ເຮົາເວົ້າແລ້ວມັນບໍ່ເຊື່ອເລີຍ ຢ້ານ. ບໍ່ຢາກເວົ້າ ມັນເປັນເອງເລີຍ ເຂົາເຈົ້າ. ເຈົ້າເຫັນ ເຈົ້າໄດ້ຍິນຜູ້ດຽວບໍ່? ນະ ກໍຂ້ອຍນອນນີ້ ນີ້ ທາງຕົງໂຫນີ້. ດຽວ ມັນວຶດໄປເລີຍຕິ. ວຶດມາທາງນີ້ ຄືທາງເໜືອ. ກາງຄືນບໍ່ກາງເວັນ? ກາງຄືນແລ້ວ. ເດິກແລ້ວ? 8 9 ໂມງ. ເຮີ້ຍ ອີ່ຫຼີເດ້. ອັນນີ້ນີ້ ເຮີ້ຍ ມັນຫຍັງເຮີ້ຍ ອັນຫຍັງໃຜມາຖິ້ມມັນ ໄມ້ກະດຸດແຖວນີ້ ອັນຫຍຸດດຽວ ມັນເປັນຄືອັນຄື້ນໄປນະ. ຄືວ່າດຽວເປັນຄືຫຼອດຄືຫຍັງທາງແຕ່ຫູ ຫູແປວມາທາງນີ້ບໍ່? ຄືດຽວຫັ້ນນະ. ຄື້ນອະໄລຫຍຸດດຽວ ແລ້ວກໍ ໂອ້ຍ ລູກຊ່ອງເບິ່ງເສົາເຮືອນຍັງຄືເກົ່າ. ຊ່ອງແຈ້ຕົວນີ້ ເຂົາມັນຄື້ນທາງນີ້ເດ້. ຊ່ອງເບິ່ງ ແຈ້ງມາເບິ່ງ ເອົາກວດ ຍັງຄືເກົ່າ. ມັນແຕກ ຫາກບໍ່ແມ່ນແຜ່ນດິນໄຫວເນາະ. ເຫັນມັນໂຕະມັນແຕກ ກໍເລີຍໄປເອີ້ນເຂົາມາຖ່າຍເບິ່ງແລ້ວ. ເດ້ ກະແຕກຢູ່ນະ ເສົາມັນແຕກ ແຕກຕົວໄມ້. ທີ່ດິນແນວຊິແຕກ ເດ້ ແຕກຄືກັນ ທີ່ດິນແນວ ມັນອັນນັ້ນແຫຼະ ຢ້ານເນາະ ເຈົ້າທີ່ເຈົ້າຖານເພິ່ນຫຍັງເນາະ. ເຂົາວ່າຫູມັນນີ້ຮອດພຸ້ນ. ຫູຫຍັງ? ຫູມັນພຸ້ນ ຮອດຫຼັກ 26 ພຸ້ນ ຫູນ້ຳຫູນາກ. ຫູພະຍານາກບໍ່? ແມ່ນ ເຂົາເວົ້າ. ຊາວບ້ານນີ້ເວົ້າ ຜູ້ມາເຮັດເຮືອນນີ້ເວົ້າ. ຜ່ານມານີ້ເລີຍ ໃນບ້ານນີ້ເລີຍ. ຜ່ານມາທາງນີ້ແຫຼະ. ແຕ່ວ່າບໍ່ຮູ້ໝ່ອງໃດ ແຕ່ວ່າມັນຜ່ານນີ້ຊິບໍ່? ບໍ່ຮູ້ໄປ. ເປັນທາງຂອງພະຍານາກ. ແມ່ນ. ເປັນຫູມັນ ແລ້ວທາງພຸ້ນໄປຂຶ້ນໃສບາດນີ້ ໜອງໂກມ? ພຸ້ນແຫຼະ ດົງຫຼັກ 26 ພຸ້ນແຫຼະ. ດົງຫຼັກ 26 ໄປໜອງໂກມພຸ້ນແຫຼະ. ປ່າສະຫງວນນະເນາະ ຈະເຫັນບໍ່ປ່າສະຫງວນ? ອັນນັ້ນແຫຼະ ເຂົາວ່າຫູ ອັນວ່າອັນນັ້ນໃດ ເຈົ້າເຄີຍເຂົ້າໄປບໍ່? ຕົວທີ່ວ່າເພິ່ນເທອັນທາງນ້ອຍໆເຂົ້າໄປນະ. ບໍ່ ບໍ່ເຄີຍເຫັນ. ເຄີຍເຫັນເນາະ. ມື້ນັ້ນເຮົາເຂົ້າໄປໃນຫັ້ນແຫຼະ ເຮົາອັນຫຼີກຕຳຫຼວດ ແລ້ວເຂົ້າໄປໂລດ ເລິກແຮງອີ່ຫຼີເດ້ປ່ານະ. ບໍ່ໄດ້ມີຄົນ ບໍ່ໄດ້ມີຫຍັງເດ້. ບໍ່ມີ. ມີແຕ່ສຽງນົກອີ່ຫຍັງນີ້ແຊວໆ ແລ້ວກໍໃນຫັ້ນມັນຊິມີເຮືອນຮ້າງ ເຮືອນຮ້າງ ຫ້ອງນ້ຳຮ້າງ ແລ້ວກໍມີບຶງບັກໃຫຍ່ໜຶ່ງນະ ຫົກມາຫົກບຶງນະ. ເຮົາຈົນຫຼອນຂົນຫົວເຕັມຫົວ ຟ້າວແລ່ນອອກມາ. ລົງປ່າເອົາແລ້ວ. ຕາມທາງເພິ່ນເທຄອນກຣີດນັ້ນແຫຼະໄປ. ຕາຢ້ານອີ່ຫຼີຫວາ. ວັນສິນບໍ່ມື້ນັ້ນ ເຈົ້າໄດ້ຍິນນະ? ວັນສິນນັ້ນແຫຼະ. ຄືນນັ້ນ ມື້ນັ້ນແຫຼະ ມື້ເຈື່ອນມື້ນັ້ນແຫຼະ. ຕໍ່ດຽວກັນ. ບໍ່ໄດ້ ບໍ່ໄດ້. ມື້ວັນສິນແຫຼະເຮົາມາ ແມ່ນແຫຼະເນາະ. ເຮັດຫຍຶດປຽວໂລດ ຄືດິນຢາກຫຼຸດລົງ. ບາດດຽວໄດ້ໄປຫຼາຍບາດ. ມື້ບໍ່ເທມານະ ມື້ວັນພະພີ່ນ້ອງເອີຍ. ແມ່ນຢູ່. ວັນພະວັນສິນດັບ ສິມາຄ່ຳ. ເຈົ້າບໍ່ໄດ້ບູຊົມບູຊາບໍ່ວັນສິນວັນພອນ? ເອົາ ບູຊາແລ້ວນີ້ ຈຸດທູບມາໃນບ່ອນຈູດກໍໄກ່ຊາມັນ ວັນສິນບູຊາດອກໄມ້ດອກໄມ້ ຂ້ອຍກໍຈຸດທູບ. ເວົ້າແນວໃດນະ? ເຮົາກໍເອົາ ປົກປັກຮັກສາລູກຫຼານແລະ ທຸກຍາກເລີຍ ຢ່າທຸກຢ່າຕື່ນໄດ໋ ບໍ່ໃຫ້ເຈັບໃຫ້ເປັນ ຫາເງິນຫາຄຳໃຫ້ໄດ້ ແນວຮ້າຍແນວເຫີກ ໜີໄປໄກໆ ມີແຕ່ແນວດີໆເຂົ້າມາເຮືອນຫາຊານ ລຸງນ້ອຍເວົ້າແບບນັ້ນ. ເຈົ້າເຮັດທຸກສິນຕິ? ເຮັດຄູ່ສິນແຫຼະ. ຄູ່ສິນ ອັນນີ້ລຸງນ້ອຍຈຸດທູບໄກ່ຊາ. ນີ້ ຈຸດຢູ່ຂ້າງກົງຫົງ ກົງຫົງນີ້ເນາະ. ແມ່ນ ເພາະເພິ່ນມັກຈູດຢູ່ຫັ້ນເດ້. ບູຊາແລ້ວວັນສິນວັນພະກະ ບາງເທື່ອກະສຽງແຕ່ສັງກະສີ ເທື່ອແກງກະຕຸກນ້ອຍເນາະ ພວກນີ້ວ່າກະຕຸກຕົກທາງເທິງຟ້າ. ເຮີ້ຍ ແມ່ນ ຢາກອອກເບິ່ງ ເພິ່ນບໍ່ຢາກໃຫ້ອອກຫັ້ນນະ. ກາງຄືນເພິ່ນບໍ່ໃຫ້ອອກເດ້. ນີ້ບໍ່ໃຫ້ອອກ ກິນຖືກຂອງຖືກຫຍັງເຂົາ. ໝາກນາວແຕກໝົດນີ້ ແຄ່ຂາເບິ່ງ ຈັກຊ່ຳນະ ຢາກເບິ່ງ ຢາກເຫັນນັ້ນນະ. ຢ້ານອັນນັ້ນໄດ໋ລຸງນ້ອຍ ກາງຄ່ຳກາງຄືນກາງດຶກນີ້ ເພິ່ນວ່າບໍ່ໃຫ້ອອກແຕ່ເຮືອນ. ໄປນີ້ ໝາກນາວເຂົາແຕກ ເຮັດປັກ ປັກ ປັກ ເຄາະ ຄືເຄາະໄມ້ນີ້. ສຽງໄປໄດ້ນະ. ແຈ້ ແຈ້ນີ້ ມື້ຊືນນັ້ນນີ້ແຈ້. ປັກ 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 ໂອ້ຍ ໄປຊັງນີ້ ກາງຄືນນີ້ເດ້ຕິ? ບ່າຍ 1 ບ່າຍ 2 ນີ້ແຫຼະ. ມາຢູ່ໃໝ່ນີ້ ໂອ້ຍ ຂະໜາດສາລະວັດເລີຍ. ອັນນີ້ນຳບໍ່? ແມ່ນ. ເຈົ້າເຫັນກັບຕາເລີຍ ໄດ້ຍິນກັບຫູ? ໂອ້ຍ ໄດ້ຍິນໃນຫູນີ້ແຫຼະ. ຄືບໍ່ເວົ້າຊະ? ໂອ້ຍ ປິດບັງ. ເວົ້າຢ້ານໝູ່ບໍ່ເຊື່ອ ບໍ່ຢາກເວົ້າ. ຢ້ານ FC ຢ້ານ FC ວ່າສ້າງເລື່ອງເອົາບໍ່? ບໍ່ຢາກເວົ້ານະ. ຄືຝົນຟ້ານີ້ ກາດ ກາດ ກາດ. ແຈ້ ເຍືອງເບິ່ງ ບໍ່ເຫັນ. ເຍືອງນີ້ໄປນອນ 5 ນາທີ 10 ນາທີ ໄດ້ຍິນອີກ. ຫາກວັນສິນນະມັນຈັ່ງດັງ. ອັນນີ້ມັນຢ່າແລ້ວ ຂ້ອຍອັນແຕ່ທູບແຕ່ທຽນ. ສະແດງວ່າແຖວນີ້ນີ້ກໍບໍ່ທຳມະດາເນາະ. ມີແລ້ວ ເຂົາວ່າມີກົງໄມ້ໃຫຍ່. ມັນເປັນດົງເດ້ນີ້ ຕະກີ້ມັນເປັນດົງແບບດົງແບບນີ້ແຫຼະ ຕົ້ນໄມ້ໃຫຍ່ ຕົ້ນໄມ້ຫຍັງແຫຼະ ແລ້ວມັນນີ້ໄປເຂົ້າມາເບິກໆ ບາດນີ້. ບັດອັນນັ້ນເດ້ ສາວນ້ອຍ ຜີປ່າຊ້າບ້ານອັນພົນສິມນີ້ຢູ່ໃສ? ເດ້ ທາງໄປວັດ ທາງໄປເຈວັດທະໂລດ. ເຈວັດນຳບໍ່? ໄປນຳ ມີກໍໄຜ່ເນາະ. ຂ້ອຍເຄີຍໄປຖິ້ມຄົນຜູກຄໍຕາຍນີ້ ຜູກຄໍຕາຍກໍໄດ້ແກ່ນັ້ນ. ກໍໄປຫາເຮັດແບບເມົາຢາເມົາຫຍັງຫັ້ນນະ. ໜຶ່ງມາຂໍເງິນນຳພີ່ນ້ອງບໍ່ໄດ້ ເອື້ອຍນ້ອງກໍມາແຕ່ປະເທດອິຕາລີພຸ້ນ. ຫ່າງໆ ເອື້ອຍນ້ອງ ເຮົາມີກ້ອງວົງຈອນປິດ ບໍ່ມີຫຍັງກໍມີກ້ອງວົງຈອນປິດໄວ້ນະເຮືອນລາວ. ພີ່ນ້ອງ ຂໍເງິນນຳພີ່ນ້ອງບໍ່ໄດ້ ໄປຜູກຄໍຕາຍ ຕາຍ. ຄິດສັ້ນເນາະ. ແມ່ນ. ປີກາຍນີ້ບໍ່? ຜູ້ຊາຍອາຍຸ 18 19 ປີ. ເຂົາໄປຫາເຮັດແລ້ວເຂົາພໍ້. ໂດຍ ແຕ່ຢ້ານພີ່ນ້ອງ ເຮົາຄິດແຕ່ວ່າເຂົາເຮັດແຕ່ກີ້ນະ ວ່າມັນເປັນພາສາເກົ່າພາສາຫຍັງ ຄວາມຄິດເຮົາຫັ້ນນະ ເຫັນແບບວ່າພາສາອັນຄາວແຕ່ກີ້ຈັ່ງຊີ້ນະ ຫາກແຕ່ກໍບໍ່ແມ່ນລະຫວາ ຄົນແຕ່ກີ້ຫັ້ນ. ຄັນວ່າ ໂອ້ຍ ມັນກໍບໍ່ໄດ້ເປັນຕາຢ້ານລະຫວາ ຄ່ຳຄືນມາກໍໄດ້ ຢ້ານບໍ່ສຳລັບເຈົ້າ ຄ່ຳຄືນ? ບໍ່ ມັນເລີກບໍ່ຢ້ານ. ມີແຕ່ຂ້ອຍຊິລົງໄປເບິ່ງ ໄປຢາກເຫັນ ຢ້ານແຕ່ປືນເຂົາຍິງຕາມມາເດ້ ຢ້ານເທົ່ານັ້ນນະ. ລົງໄປເບິ່ງ ເຈາະເບິ່ງວ່ານີ້ແຫຼະ ໜ້າຜານຳຫຍັງບໍ່ຊິ ແຫຼະ ລົງໄປຮອດພຸ້ນ ລົງໄປຮອດໄດພຸ້ນແຫຼະ. ຢ້ານຄົນມາລັກເອົາໄດ ສ່ວນຫຼາຍກະ ກາງຄືນມາກໍນ້ອຍກໍອັດສັງກະສີໄວ້ ເອົາໄມ້ຂັດໄວ້ ມັດໄວ້ເດ້. ເອົາສັງກະສີໃສ່ ເວລາຄົນເປີດແລ້ວມັນຈະໄດ້ຍິນ ຊິດັງໂຄງເຄງເຄງ ເວລາຄົນເປີດ. ໄມ້ຂ້ອຍໄຟແນວນີ້ ເຮັດແນວນີ້ ອັນນີ້ໄມ້ທາງນີ້ກ່ອນ. ລຸກເບິ່ງຢ້ານ ລະມັດລະວັງນັ້ນໄດ໋ ນ້ອງ ຄ່ຳຄືນກໍ ບໍ່ມີເງິນຊື້ເດ້. ເພິ່ນກໍຢາຊ່ອຍເດ້. ຊາເອົາແລ້ວ. ແຈ້ງເບິດບໍ່ກາງຄືນແຖວນັ້ນນີ້? ບໍ່ແລະ ມືດ. ມືດຕິ? ແຈ້ງແຕ່ທາງນີ້ ແຈ້ງທາງນັ້ນ. ມື້ແລງນີ້ກໍຊິໄດ້ລົງເບິ່ງ. ມື້ນັ້ນກໍວັນສິນກໍບໍ່ໄດ້ໄດ້ ກໍບໍ່ໄດ້. ໂອ້ຍ ພໍດີຮ້ອນ. ຮະ? ເພິ່ນຮ້ອນ ເປີດພັດລົມ. ຮ້ອນ. ເອົາ ເປີດກໍໄຕ້ກໍຊິເປັນຫຍັງ ຢ້ານເປືອງເງິນຫຼາຍ. ບໍ່ແມ່ນ ພໍດີຮ້ອນ ຢາກສຽບພັດລົມ ສຽບພັດລົມມັນບໍ່ເຖິງໃນຊ່ວງ. ປັກສຽບມານະ. ປັກສຽບກໍ ເຈົ້າມີເງິນຈະຊື້ດອກໄຟມາຕໍ່ໃສ່ເບິດນີ້ ທາງຂ້າງຫ້ອງນ້ຳຂ້າງໃນມັນຈັ່ງເຫັນຮຸ່ງ. ທາງໜ້າທາງນັ້ນທາງນີ້ມັນຈັ່ງສະຫວ່າງ. ຄັນກໍ່ຕັນມັນກໍບໍ່ມືດແລ້ວທາງນີ້ເນາະ. ລົງແຕ່ຕອນນີ້ແຫຼະ. ນີ້ ເອົາພື້ນກໍໄດ້ເງິນກ່ອນ. ເຮົາແລ້ວເຮົາກໍຊື້ໃສ່ແລ້ວແຫຼະ ເວລາມີເງິນມີຫຍັງກໍ ນີ້ແຫຼະ ມືດ ມືດອີ່ຫຼີແຫຼະ. ທາງນັ້ນກໍມືດ ກໍໄກກໍມືດ. ກໍໄຕ້ແຕ່ຕົວນີ້ກັບຕົວນີ້. ໄຕ້ເຮືອນແລ້ວກໍໄຕ້ອ້ອມເບິດເລີຍ ເຮືອນມັນແຈ້ງໆ ສະຫວ່າງ. ເຈົ້າກໍມີໝູ່ມາຢູ່ນຳດອກ ເຮືອນແຕ່ນຳໃກ້ກຳລັງຊິມາປຸກ. ດຽວນີ້ກໍໃກ້ຊິມາຢູ່ແລ້ວເດ້. ບໍ່ໄດ້ເຊົ່າເຮືອນຢູ່ເລີຍ. ເຊົ່າ. ຊຸມເຈົ້າພັດຢູ່ໄກໝູ່ເນາະ ຢູ່ກາງເລີຍ. ໂອ້ ກຸ່ມນັ້ນຍັງຂາຍໄດ້ສອງສາມຫຼັງຢູ່ນຳກັນ ກັບກຸ່ມມັນບ້ານບ່າວພັດ. ສີ່ຫຼັງນະ ສີ່ຫຼັງຄາເຮືອນ. ເຈົ້ານີ້ຢູ່ກາງ ຍັງບໍ່ມີໃຜມາຢູ່ເປັນໝູ່ເລີຍ ມີແຕ່ເຂົາມາຕັ້ງເສົາໄວ້ ອົດເອົາ ມີຫຍັງກໍແລ່ນໃສ່ເຂົາຫັ້ນແຫຼະ ກາງຄ່ຳກາງຄືນກະ. ປະຕູໜ້າບ້ານລຸງນ້ອງກໍໃສ່ກະແຈຄືນີ້. ຍັງ ເຂົ້າມາບໍ່ໄດ້ດອກ. ເຂົ້າມາກໍບືນເຂົ້າມາ. ເຂົ້າບໍ່ໄດ້ດອກ ສູງມາສູງນີ້ນະ. ເຂົ້າມາເກາະເສື້ອຜ້າເຮົາທັນຢູ່ດອກ ເພື່ອເຂົາແລ່ນອອກເນາະ. ໄລ່ ຄັນວ່າເຂົາຊິບໍ່ຕີຫົວກ່ອນ. ເຮົາບໍ່ໄດ້ເຮັດຫຍັງ. ບໍ່ມີຫຍັງ. ໂອ້ຍ ນາຍໂຈນມັນໂຊຕາຍເດ້ຊະ. ໂຈນເຂົ້າມາ. ມາຂຶ້ນມາກໍ ຂ້າປິດປາກເພາະ ພັນແລ້ວນະ ພັນແລ້ວຜ້າ. ໂອ້ຍ ເຂົາສອງສາມຄົນຈະພັນກັນໄດ້ບໍ່? ຄັນເວົ້າພື້ນ ລະວັງເອົາແຫຼະ ນອນລະວັງເອົາ. ອັນນີ້ຫັ້ນນີ້ກໍສ່ອງເບິ່ງນຳຜ້ານຳຫຍັງກ່ອນ ເຫັນອັນນັ້ນ ພໍຈັ່ງເທື່ອເຫັນໜ້າກັນນັ້ນ ເຮົາກໍອັນນັ້ນແຫຼະບັດນີ້ ວ່າ ມີແຕ່ພວກນີ້ຈຸດຖ່ານຈຸດແຈ້ງຈຸດແຈ້ງ. ເຫັນເປັນກາງຄືນກາງເວັນນີ້ສະຫງັດ ລາງເທື່ອກໍໝົດຄືນຈຸດແຈ້ງຈັກ. ວຽກເຂົາ ວຽກເຂົາກາງຄືນ ບໍ່ເຮັດ ກາງຄືນລະເຮັດ ມັນພັງ ມັນຮ້ອນ ມັນຮ້ອນເນຍ ເຂົາຮ້ອນໄປຈັກ ເຮັດວຽກກາງເວັນ ໄປເຮັດຈຸດແຈ້ງ. ບາງຄົນເຂົາກໍ ເຂົາບໍ່ຢາກເຮັດກາງເວັນກາງຄືນເນາະ ມັນເຢັນ. ດີແລ້ວເຂົາຍາມໃຫ້ກາງຄືນ. ເຂົາເຮັດ ເອົາ ເຮົານອນເຂົາຍາມໃຫ້ ໃຜຊິກ້າເຂົ້າມາເຜົາຖ່ານ. ຕັດໄມ້ຢູ່ໝົດຄືນ. ຕັດໄມ້ ຕັດໄມ້ ທວງເຂົາ ເຂົາວ່າ ພວກນີ້ພວກ ໄປເວົ້າເຂົາບໍ່ໄດ້ເດ້ ສິດຂອງເຂົາເດ້. ເຍື່ອງໄຟນີ້ຢ້ານຜິດເຂົາ ເຂົາເຍື່ອງໄດ້ໃສ່ໄດ້ນະ. ຢ້ານເຂົາ ແຕ່ຢ່າໄປລູໄຟໃສ່ເຂົາເດ້. ບໍ່ ຂ້ອຍເຍື່ອງແຕ່ບ່ອນໄດ້ຫັ້ນເທົ່ານັ້ນ. ເຂົາວ່າຫາເລື່ອງນະ ເຍື່ອງໄຟໃສ່ເຂົາ. ຄົນໄທນີ້ບໍ່ໄດ້ເດ້ ຄົນໄທ ມີແຕ່ແນມໜ້າຍັງບໍ່ໄດ້. ໃຄແຕ່ລາວເຮົານີ້ແຫຼະ. ລາວກໍຜູ້ໄດ້ກໍ ຜູ້ບໍ່ໄດ້ກໍຄືກັນຕິ. ອັນຕະລາຍຄືກັນເນາະ ແນມຫາຫຍັງວ່າແຫຼະ. ໃກ້ຊິສິ້ນເດືອນແລ້ວເດ້ນີ້ ລູກກໍຊິມາເດ້. ມື້ອື່ນນີ້ກໍທີ 1 ແລ້ວມື້ອື່ນ. ເອີ ທີ 1 ເລີ່ມໃໝ່ ນັບໜຶ່ງໃໝ່ບາດນີ້ພີ່ນ້ອງເອີຍ. ເຂົາກໍຊິເອົາລົດຈັກມາເອງ ໄປສົ່ງພະສົ່ງເຈົ້າຫັ້ນແຫຼະ. ເວົ້າກັບແມ່. ວັນທີເທົ່າໃດເພິ່ນມາ ບໍ່ໄດ້ບໍ່? ຈັກວັນທີເທົ່າໃດ. ຊິລົງມາຖ່າຍໃຫ້ FC ເພິ່ນເບິ່ງ. ມາແລ້ວ ລູກເຂີຍກໍມາ. ມາເບິ່ງ ເບິ່ງ. ໝອມກໍມາບໍ່ ໝອມ? ມາ ມາເບິດເລີຍ ເບິດສາມ. ມາ ບາງເທື່ອເອີ້ນມາກ່ອນ ນ້ອງມາຕາມຫຼັງກໍບໍ່ຮູ້ຈັກ. ເພາະວ່າວຽກ. ຟັງເບິ່ງເຂົາມາ ເຂົາບອກເນາະ. ໂດຍ. ຢາກຄາລາເປົາມາຝາກ ເຂົາວ່າ. ກິນໃຫ້ໝົດເດີ. ດົນໆເຈີກັນເທື່ອໜຶ່ງເນາະ. ລົດກໍໃຊ້ລົດຈັກໂດຍສານມາ. ເອີ ຈ້າງລົດໄປລົງມາ. ເພິ່ນຄືບໍ່ຂີ່ລົງມາເລີຍ ບໍ່ຮອດບໍ່? ບໍ່ຮອດ ມັນໄກ. ບໍ່ຮອດຕິ? ລົດເວັກໄທມັນໜັກໄປ ສີດຳ. ຮອດກະຮອດຢູ່ ແຕ່ວ່າມັນຕ້ອງໃຊ້ເວລາຫຼາຍມື້ແມ່ນບໍ່? ມື້ໜຶ່ງພຸ້ນແຫຼະ. ເອີ ມື້ເຊົ້າ ໄປວຽງນີ້ຊ່ຳ ເຮົາວ່າຈັກຊ່ຳກັບໄປໄທເດ້. ທາງມັນບໍ່ດີແດ່. ເຮົາຂຶ້ນລົດນີ້ ເຮົາເຄີຍໄປວຽງ ຂຶ້ນລົດ 4 ໂມງແລງນີ້ ໄປຮອດພຸ້ນນີ້ພໍດີປະມານ 5-6 ໂມງເຊົ້າແຫຼະ. ຊ່ຳກັນກັບໄປກຸງເທບ ຄວາມໄກນະ.